ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ແຕ່ເຮືອນແມ່ຕູ້ຄຳເນາະ ກະເລີຍມາພີ້ເລີຍ ມາຫາພໍ່ເຖົ້າຄູນເລີຍ ວ່າຈະຊວນເພິ່ນໄປສອນ ແຕ່ວ່າເພິ່ນຖົມຖ່ານແລ້ວເນາະ. ມາຫາພໍ່ເຖົ້າ ສະບາຍດີພໍ່ເຖົ້າ ເຮັດຫຍັງຫັ້ນນະ? ສະບາຍດີ ຕົ້ມນ້ຳຮ້ອນນີ້ ຕົ້ມນ້ຳຮ້ອນ ກິນກາເຟ. ໂອ້ ຖົມຖ່ານຊັ້ນແລ້ວ ຍັງໜ້ອຍໜຶ່ງບໍ່ຫະ? ຍັງໜ້ອຍໜຶ່ງ ຮ້ອນແຮງແມ່ນບໍ່? ຮະ? ຮ້ອນແດດແຮງ ຮ້ອນແດດມັນ ໂອ້ ໂດຍ ກິນແລ້ວລະບໍ່ກາເຟນະ? ຍັງແຫຼະ ມັນເຢັນພຸ້ນແຫຼະ. ໂອ້ ເຢັນກ່ອນ. ໄດ້ຫຍັງກິນແລງມື້ນີ້? ບໍ່ມີວ່າຊັ້ນແຫຼະ ກົບໝົດແລ້ວບໍ່ກົບ? ຍັງ ຍັງ ມີໜໍ່ໄມ້ສົ້ມໄຄແດ່ ກິນກົບມາແລ້ວ. ໂອ້ ຕອນແລກ ຕອນແລກນີ້ ທຳໄດ້ກໍບໍ່ທັນໄດ້ໄປກໍດີ. ເອົ້າ ເຈົ້າຖົມຖ່ານນີ້ຍັງແລ້ວພຸ້ນແຫຼະ ເຮົາຈຶ່ງພາກັນໄປສອນລອງເບິ່ງ. ຈັກ 3 ໂມງແລ້ວດຽວນີ້? ຕອນນີ້ກໍ 3 ໂມງ 4 ໂມງແລ້ວເດ້ ຢ້ານບໍ່ໄດ້ທັນມື້ນີ້ ກົບໄປກ່ອນແລ້ວພໍ່ເຖົ້າ. ຍັງເບື້ອງໜຶ່ງຊ້ຳ ຍັງຂ້າງເບື້ອງນັ້ນແມ່ນບໍ່? ຕັດນຳໝູ່ນີ້ບໍ່? ຕັດໄປນຳໝູ່ນີ້ແຫຼະ ມັນກໍຫົກຫຼາຍຢູ່ເດ້ນີ້ ຕັດໃກ້ໆນີ້ແຫຼະ ແປນໄປນຳ. ນ້ຳແມ່ເຖົ້າກໍພໍດີໝົດ ມື້ອື່ນກໍຊິໄດ້ສັ່ງນ້ຳໃຫ້ແມ່ເຖົ້າ. ນ້ຳມັນບໍ່ໝົດ ຝົນຢາດ ຝົນເຊົ້າຕົກມາເນາະ. ແມ່ນ ເຫຼືອບໍ່ຫຼາຍ ພໍດີກຸ້ມດອກມື້ແລງ. ມື້ອື່ນກໍສັ່ງໃຫ້ເພິ່ນແຕ່ເຊົ້າ ມື້ອື່ນຊ່າງເພິ່ນກໍຢຸດເດ້ ບໍ່ໄດ້ອອກໄປແລ້ວ ພັກຜ່ອນມື້ອື່ນ ພັກຜ່ອນເນາະ. ໂດຍ ໂຄມເຈົ້າຍັງບໍ່? ຍັງຢູ່. ໂທລະສັບແບັດຍັງມີບໍ່? ມາຈຸດຖ່ານນີ້ແຫຼະ ມັນນັ້ນເຍອະເລີຍເດ້. ໂດຍ ມີແຕ່ເອົາໄປສາກໂລດມື້ອື່ນ. ບັດເຈົ້າ ຈູດຖ່ານນີ້ລະ ຂອງຊ່ວຍເຍີ້ງຖ່ານ. ໂດຍ ນີ້ບໍ່ໄດ້ເຍີ້ງ ຈັ່ງກໍຍັງຢູ່. ໂດຍ ຈູດຖ່ານນີ້ຢູ່ ມື້ອື່ນຖົມແລ້ວ. ໂອ້ ອັນນີ້ລົດນ້ອງທົງ ເພິ່ນໄປຂຸດຈິຫຼໍ່ບໍ່? ຂຸດຈິຫຼໍ່. ໂດຍ ຈິຫຼໍ່ພຸ້ນແຫຼະ ຫາໜໍ່ໄມ້ພ້ອມເຂົາ. ບາງເທື່ອໄດ້ເຫັດນຳເນາະ. ຫາໜໍ່ໄມ້ນີ້ແຫຼະ ເຮົາກໍໄດ້ເຫັດໜ້ອຍໜຶ່ງ ຂ້າງເຮືອນໃໝ່ແມ່ເຖົ້າ. ໂອ້ ໄດ້ພຸ້ນລະໜ້ອຍ. ບໍ່ ມັນບໍ່ອອກຫຼາຍເນາະ. ອອກແຕ່ອອກແຖວພຸ້ນເດ້ ແຖວນີ້ກໍອອກຢູ່ ອອກບໍ່ຫຼາຍ ອອກບໍ່ຫຼາຍ. ຫາວານນີ້ກໍບ່ອນສີ່ດອກຫ້າດອກ. ໂດຍ ອອກບໍ່ຫຼາຍ. ໂອ້ ໂດຍ ນີ້ໄດ້ໝາກຖົ່ວ ຕຳກິນແລ້ວພໍ່ເຖົ້າ. ມື້ແລງຕຳໝາກຖົ່ວນີ້ແຫຼະ ຕຳໝາກຖົ່ວປີ້ງປາ ປົ່ນກົບ ເຂົ້າກັນຢູ່ດອກ ຕຳໝາກຖົ່ວກັບປົ່ນກົບ. ຕົວນັ້ນແຫຼະ ຄັນບໍ່ໄດ້ໄປໃສນະ ຄື ໂດຍ ບໍ່ໄດ້ໄປດອກ ເຮັດ ຖ່ານກໍຍັງຖົມບໍ່ແລ້ວເນາະ. ຍັງຄ້າງໜຶ່ງພຸ້ນ. ໂດຍ ໂອ້ ຫາຕັດພົດ ຍະນຳໆ ແຄ່ເລີຍນີ້ ເຂົ້າຍະ ຕັດ. ໂອ້ ຫຍ້ານາມັນເສຍຫຼາຍ. ເບິ່ງດູ ຖົມນາ ຖົມບາງ ຖົມນາບໍ່ພໍ່ເຖົ້າ? ເອີ ຖົມນາໄດ໋ ຖົມບາງພັດ ມັນອັນນັ້ນໄວ້ ຕັດໄວ້ ລຸແລ້ວເນາະ ຖົມບາງ ທ່ຽວແຕ່ລຸ. ເພິ່ນເອົາພົດຫຍ້າຂິວເນາະໃສ່ ພົດຫຍ້າຂິວໃສ່. ໂອ້ ເຫຼືອດ້ານນັ້ນເນາະພໍ່ເຖົ້າ ເຫຼືອອີກຂ້າງໜຶ່ງ. ຢູ່ ເຫຼືອຢູ່ໜ້ອຍໜຶ່ງ ນ້ຳແມ່ເຖົ້າ. ຍັງບໍ່ທັນໄດ້ຖົມ. ເຈົ້າ ມີບ່ອນຂາຍເນາະ? ມີ. ຢູ່ໃສນີ້? ອັນນີ້ບໍ່? ສັ່ງເອົາພໍ່ເຖົ້າ. ໂອ້ 50-60 ພັນ. ຈັກພັນວະ? 79 ພັນນັ້ນນີ້. ວ້າ ຄ່າສົ່ງ. ແຕ່ກີ້ມັນມີເລເຊີມັນເດ້ ເຮົາສາມາດຍິງນົກໄດ້. ໂອ້ ຄັກດີນີ້ເນາະ. ນີ້ ໄວ້ຍິງງົວຍິງຫຍັງ ໄລ່ງົວ ໄລ່ນີ້ເນາະ. ແມ່ນ ມັນມີນັອດເດ້. ແມ່ນ ຄາຍນັອດ ບິດນີ້. ໂດຍ. ໂອ້ ຄັກດີ ກະຖືກຢູ່ ກະຖືກຢູ່. ໂອ້ ແພງເນາະ. ດົນແລ້ວ 2 ປີແລ້ວ. ແພງແທ້ 60 70. ໂອ້ ມັນເດ້ເນາະ. ມັນແຫຼະ. ສາຍມັນກະມັນເດ້. ໂອ້ ຄັກ 2 ປີ. ກະຕ່ອງມັນນະ ມັນນ້ອຍ ເຮົາກະເລີຍເອົາປາດເອົາໃສ່ໃນລົດ. ສາຍນີ້ກັບນີ້ເລີຍ. ແມ່ນ. ໂອ້ ມັນໄດ້ສາຍມັນ. ໂອ້ ມັນໄດ້ສາຍນີ້ ຢູ່ສະຫວັນນີ້ບໍ່ມີເນາະ. ບໍ່ມີ ມັນຕ້ອງໄດ້ສັ່ງເອົາໃນຢູທູບ ສັ່ງໃນເຟສບຸກ. ໂອ້ ໄປກ່ອນບາດນີ້. ໂດຍ ນີ້ຕັດເອົາໂລດນີ້ ໃຫ້ມັນແປນໄປນຳແຫຼະ ໃຫ້ມັນແນມເຫັນຊອດທາງຫັ້ນນະ. ນີ້ທາງດອນແຄມໂຫນັ້ນ ບໍ່ແລ້ວ ມີແຕນຫັ້ນ. ມີແຕນ. ມີແຕນ ແຄມໜອງນັ້ນ ແຄມໜອງນະ. ໂອ້ ໂດຍ. ຢ່າແລ້ວ ແຕນຕອດ. ຢ້ານແຕນຕອດ. ນີ້ ທາງໄປທາງໄປພັດ ປາບ ໂອ້ໂຫ ຈັ່ງເບິ່ງເທື່ອຈຸ ໂອ້ ຂຶ້ນທີ່ນັ້ນເລີຍ. ມີໜໍ່ໄມ້ສົ້ມປົນໃສ່ນຳ. ໂອ້ ໜໍ່ໄມ້ສົ້ມຈັກນຳມັນແມ່ເຖົ້າມີບໍ່ຈັກ. ໂອ້ ເພາະວ່າເພິ່ນເຮັດໄວ້ນຳນະ. ມາຫາຫຍ້າໃຫ້ແບ້ບໍ່? ຜົວສາວສາໄປຫາຫຍ້າ ຕັດນຳໝູ່ນີ້ກະແປນໄປເລີຍນະ. ນີ້ຕັດນຳໝູ່ນີ້ ເອົາລົງໂລດນີ້ ຕົ້ນນີ້ ພໍໄດ້ແນມເຫັນຫົນທາງ ເພິ່ນເຂົ້າມາຊື້ຖ່ານຊື້ຫຍັງກະສະບາຍ. ທາງອັນນັ້ນລະໄດ້ ທາງຊື່ ມັນເຫັນໄກເດ້. ທາງຊື່ໂຕນີ້. ໂອ້ ຮ້ອນນີ້ ເອົາແລ້ວ ຝົນຈະຕົກອີກບໍ່? ຈັ່ງວ່າ ກະມານັ່ງຫຼິ້ນນຳພໍ່ເຖົ້າ ວ່າປຶກສາກັນວ່າຊິພາກັນໄປສອນບໍ່ ຫຼືພໍ່ເຖົ້າເພິ່ນຊິຖົມຖ່ານໃຫ້ແລ້ວ. ຖົມຖ່ານເບິ່ງກ່ອນ. ຄັນບໍ່ຄ່ຳກະໄປເນາະ. ຄັນບໍ່ຄ່ຳກະໄປ. ຄັນຄ່ຳຄັນເມື່ອຍກະໃຫ້ພໍ່ເຖົ້າເພິ່ນພັກຜ່ອນ ກິນປົ່ນກົບກັບຕຳໝາກຖົ່ວໄປກ່ອນ. ຖົມຖ່ານກ່ອນ. ກິນກາເຟ ພໍ່ເຖົ້າກິນກາເຟຍາມແລງ. ມັນເມື່ອຍ ມັນເມື່ອຍກິນ. ເມື່ອຍລະກິນແມ່ນບໍ່? ກິນມື້ລະຈັກຊອງ ຊອງດຽວ. ກະມາໃຫ້ກຳລັງໃຈພໍ່ເຖົ້າຄູນ ເພິ່ນຖົມຖ່ານ. ຖ້າເພິ່ນຕັດລົດໃໝ່ມາ ບ່າວຈະມາກະຊິ ພໍ່ເຖົ້າເພິ່ນກະຕັດພົດໄມ້ຖົມອີກຂ້າງໜຶ່ງ. ພໍ່ເຖົ້າບໍ່ມັກໃສ່ເສື້ອແຂນຍາວ ໃສ່ເສື້ອແຂນສັ້ນຕະຫຼອດເລີຍ. ມຸດມັດບໍ່ພໍ່ເຖົ້າ? ໂອ້ ແລ້ວກະຫອບໄປເອົາເນາະບັດນີ້. ອໍ ໃສ່ນາ ໂດຍ ເອົາອີກສອງສາມເທື່ອກໍພໍແລ້ວ ໂດຍ ຊວນເພິ່ນມາ ເພິ່ນພັດຕັດຟືນ ແມ່ເຖົ້າຄຳ ເພິ່ນຕັດຟືນໄວ້ ເຮັດ ເພິ່ນຕັດຟືນໄວ້ເນາະ ແມ່ນ ເຂົາເຈົ້າໄປແກ່ ໃຫ້ເຈົ້າແລ້ວໄປແກ່ ແກ່ ໃຄຢູ່ດອກ ພ້າເຈົ້າເຂົ້າດີ ຝົນຕະຫຼອດແມ່ນບໍ່? ໂອ້ ຝົນແລ້ວ ເຮັດແລ້ວລະຝົນໄວ້ ເຮັດແລ້ວຝົນໄວ້ ບໍ່ຝົນບໍ່ເຂົ້າ ເຫັນບໍ່ ເມຍເຮົາເອົາປາມາໃຫ້ມື້ຄືນນີ້ ກິນແລ້ວປານິນນະ ປີ້ງກິນເນາະ ແຊບບໍ່? ອີ່ມຢູ່ດອກຜູ້ດຽວນະ ໂຕໃຫຍ່ ໂອ້ ແລ້ວ ແບ່ງປານິນໃຫ້ພໍ່ ຫ້າເທື່ອຕັດພໍດີສຸດ. ຢາຍເຕັມກ່ອນບໍ່ພໍ່ເຖົ້າ? ແລ້ວຄ່ອຍຖົມບາດດຽວເນາະ. ບາດນີ້ ບາດໜ້າກໍນັ້ນແຫຼະ. ນີ້ ອີກສອງສາມເທື່ອນີ້ກໍແລ້ວລະ ຖົມມັນນີ້. ຢ້ານມື້ອື່ນເຊົ້າ ມື້ອື່ນເຊົ້າຈູດຍາມຄ່ຳມັນລຳບາກ ນອນເຝົ້າອີກ. ບ່າວຈຳໝ່ຳກໍຈະຖົມຖ່ານຊ່ອຍພໍ່ເຖົ້າເນາະ. ຜົວສາວລຳພອນ ເພິ່ນເອົາລູກໄກ່ຕີມາໃຫ້ສາວສາເນາະ. ລູກໄກ່ຕີ. ໂອ້ ລູກໄກ່ຕີ ລູກໄກ່ຕີເອົາມາລ້ຽງເນາະ. ແມ່ນ ເພິ່ນເອົາມາໃຫ້ ຮັກສາມາລ້ຽງ. ທັງພື້ນກະຊຸ່ມເນາະພໍ່ເຖົ້າ. ມາແປ້ນໃສ່ແນ່ເນາະ. ຫຼືເອົາສັງກະສີເກົ່າມາຂັ້ນໄວ້ນະ. ບໍ່ມີເດ້ ຈົນມັນໄຫຼລົງຈົນພໍເອງພຸ້ນແຫຼະ. ຈົນພໍເອງພຸ້ນແຫຼະ. ບ່າວຈຳມ່ຳກໍຊ່ວຍພໍ່ເຖົ້າຄູນຖົມຖານແລ້ວເປັນທີ່ຮຽບຮ້ອຍ. ມາຮອດນີ້ ບ່າວຈຳມ່ຳກໍຂໍຂອບບຸນຂອບຄຸນພໍ່ແມ່ FC ທຸກທ່ານເນາະ ທີ່ເບິ່ງຄລິບບ່າວຈຳມ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈຳມ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ກໍຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ໄປໃສມາໃສກໍຂໍໃຫ້ແຄ້ວຄາດປອດໄພ. ປ້າວັນ ທີ່ຊ່ອຍຊື້ນ້ຳ ຊ່ອຍຊື້ເຂົ້າໃຫ້ບ່າວຈຳມ່ຳຕະຫຼອດມາເນາະ. ຝາກພໍ່ແມ່ FC ເນາະ ຝາກຊ່ອງບ່າວຈຳມ່ຳແດ່ເດີ ຝາກກົດຕິດຕາມບ່າວຈຳມ່ຳ ກົດໄລກົດແຊ ຢ່າລືມກົດກະດິ່ງເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳເນາະ. ບ່າວຈຳມ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນກັບເນາະ ພໍ່ເຖົ້າຄູນ. ເຈີກັນຄລິບໜ້າ ຂໍກ່າວຄຳວ່າສະບາຍດີ ສະບາຍດີ. ແລ້ວ ຖົມຖານແລ້ວເປັນທີ່ຮຽບຮ້ອຍເນາະ. ຊ່ອຍພໍ່ເຖົ້າຄູນເພິ່ນ ໃຫ້ເພິ່ນພັກຜ່ອນແຕ່ວຽກຕາເວັນ ຖົມແລ້ວລະ ໃຫ້ເພິ່ນພັກຜ່ອນ. ຖ້າເພິ່ນບໍ່ເມື່ອຍກໍພາເພິ່ນໄປສອນ ໜ້າຈະເປັນມື້ອື່ນພຸ້ນແຫຼະເນາະ ເພາະວ່າມື້ນີ້ເພິ່ນຕັດຕົ້ນໄມ້ໝົດມື້ ສົງສານເພິ່ນເນາະ.